ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນກະຫາຍ່າງຫຼິ້ນ ພໍ່ແມ່ພີ່ນ້ອງເອີຍ ເພາະວ່ານານໆມາທີເນາະ ມາຫຼິ້ນບ້ານທີກະຫາຍ່າງຫຼິ້ນເນາະ ພໍ່ແມ່ພີ່ນ້ອງ. ນີ້ກະຈະເປັນວິວເນາະ ວິວຖະໜົນຫົນທາງບ້ານຂ້ອຍເນາະ ພໍ່ແມ່ພີ່ນ້ອງ. ນີ້ກະເປັນໂຮງຮຽນນີ້ ເຫັນບໍ່? ໂຮງຮຽນທີ່ບ່າວພອນເວົ້າ ໂຮງຮຽນທີ່ຄົນໄທມາສ້າງເນາະ ມາສ້າງໃຫ້ຄົນຍີ່ປຸ່ນເນາະ ມາສ້າງໃຫ້ພໍ່ແມ່ພີ່ນ້ອງເອີຍ. ພອນຊິຍ່າງຫາຫຼິ້ນພໍ່ແມ່ພີ່ນ້ອງ ຍ່າງຊົມວິວ. ຫຼານໄປຫາຫຼິ້ນກັບພໍ່ແມ່ພີ່ນ້ອງ. ນີ້ບ່າວພອນຈະໃຫ້ເບິ່ງຮ້ານຈີນເດີ ຮ້ານຫວຽດ ບໍ່ແມ່ນຮ້ານຈີນດອກ ຮ້ານຫວຽດເນາະ ຮ້ານຫວຽດນາມ ພໍ່ແມ່ພີ່ນ້ອງເອີຍ. ປ້າ ຝົນຕົກເນາະ ຝົນຕົກຂະໜາດ ທຸກຄົນເດີ. ຢູ່ບ້ານໝູ່ນີ້ໝາກລຳໄຍເປັນຂະໜາດ ເຫັນບໍ່ນີ້? ໝາກລຳໄຍນະ ປີນີ້ໝາກມົງໝາກໄມ້ມັນເປັນດົກຂະໜາດເລີຍທຸກຄົນເດ້ ໝາກໄມ້ດົກແຮງຂະໜາດ. ເນຍ ເຫັນບໍ່ນີ້ ຮ້ານຫວຽດທຸກຄົນ. ຢູ່ໃສກະມີແຕ່ຮ້ານຫວຽດໃດ໋ ບ້ານບ່າວພອນນະ ຮ້ານຫວຽດເຕັມໝູ່ບ້ານ. ບາງຄົນຖາມວ່າ ໂອ້ຍ ບ່າວພອນເອີຍ ເປັນຫຍັງຕ້ອງໃຫ້ຫວຽດນາມມາເນາະ ເປັນຫຍັງຄົນໃນໝູ່ບ້ານຄືບໍ່ຄ້າຂາຍເນາະ? ມັນຂາຍບໍ່ໄດ້ພໍ່ແມ່ພີ່ນ້ອງເອີຍ ຕົ້ນທຶນເຮົາມັນບໍ່ມີ ບໍ່ເທົ່າຫວຽດນາມເນາະ. ເຈົ້າຊິມາເປີດຮ້ານກະຈອກກະແຈັກ ບໍ່ຂາຍທຸກສິ່ງທຸກຢ່າງ ມັນກະບໍ່ໄດ້ໃດ໋. ເພາະຄົນທີ່ເລືອກຊື້ນີ້ ເຂົາຕ້ອງເຂົ້າຮ້ານທີ່ມັນມີຂອງຫຼາຍໆ ມີອາໄຫຼ່ທຸກຢ່າງຫຼາຍໆນະ. ເຂົາຊິເລືອກເຂົ້າຮ້ານທີ່ແບບວ່າມີຄົນຊື້ ມີຄົນຫຍັງຫຼາຍໆ ຂອງທີ່ເຮົາເລືອກຊື້ໄດ້ຫຼາຍໆ ເຂົາຈຶ່ງເຂົ້າຫາຊື້ເນາະ. ຮ້ານນ້ອຍໆ ຂາຍປະກອກກອກແກກ ບໍ່ສອງສາມຢ່າງນີ້ ເຂົາບໍ່ເຂົ້າໄດ໋ ຄົນກະໄດ້. ເຂົາຊິມັກໄປຮ້ານທີ່ແບບໃຫຍ່ໆ ມີຄົບທຸກຢ່າງເນາະ. ເພາະວ່າຫວຽດນາມມັນເຂົ້າມາກະເງິນມັນສູງ ແລ້ວມັນຊື້ທຸກຢ່າງມາຂາຍ ນັບຕັ້ງແຕ່ເຂົ້າຕົ້ມຂະໜົມ ອາໄຫຼ່ລົດ ໝາກພິກ ເກືອ ແປ້ງນົວ ກະຖອກກະທຽມ ລອງຖອກລອງເທົ້າ ທຸກສິ່ງທຸກຢ່າງນະ ມັນຂາຍໝົດ ນ້ຳຂອກນ້ຳແຂງມັນເອົາມາຂາຍເບິດ ພໍ່ແມ່ພີ່ນ້ອງ. ເພາະວ່າຕົ້ນທຶນມັນສູງເນາະ ຕົ້ນທຶນມັນສູງ ມັນເຮັດໄດ້. ບາດນີ້ຄົນລາວມັນເຮັດບໍ່ໄດ້ ບາດນີ້ມັນກະເລີຍທຳໃຫ້ຄົນລາວສູ້ຫວຽດບໍ່ໄດ້ເນາະ ໃນເລື່ອງການທີ່ເປີດຮ້ານເປີດຫຍັງນະ ພໍ່ແມ່ພີ່ນ້ອງ. ນີ້ຄືໝູ່ບ້ານບ່າວພອນເນາະ ໝູ່ບ້ານໃຫຍ່ເດ້ ພໍ່ແມ່ພີ່ນ້ອງເອີຍ ໝູ່ບ້ານໃຫຍ່ເດ້ ບ້ານມີ 500-600 ຫຼັງຄານີ້. ທາງທີ່ບ່າວພອນຍ່າງຢູ່ນີ້ກະເປັນທາງຄົນໃນໝູ່ບ້ານເຂົາເກັບເງິນເກັບຫຍັງ ແລ້ວກະພາກັນເຮັດເອງເດ້ ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນທາງເມືອງເພິ່ນມາເຮັດໃຫ້ເນາະ. ເກັບເລັກເກັບໜ້ອຍ ແລ້ວກະປະສົມກັນ ແລ້ວກະເຮັດເຮືອນລະ 2-3 ລ້ານ ກະເຮືອນ 8-9 ພັນນະ ພໍ່ແມ່ພີ່ນ້ອງ. ບາງຄົນກະບໍ່ມີເງິນໃຫ້ກະມີໄດ໋ ບາງຄົນບໍ່ມີເງິນໃຫ້ກະມີ ແຕ່ວ່າກະເຮັດໄດ້ຊະເນາະ ເຂົາເຈົ້າຢາກໄດ້ທາງຄອນກຣີດ ທາງດິນເນາະ ມັນກະຕ້ອງເກັບເຮັດເອງ. ຮ້ານຫວຽດ ຮ້ານຈີນ ຫຼາຍໆ ພໍ່ແມ່ພີ່ນ້ອງເອີຍ. ນີ້ບໍ່ ບ່າວພອນໃຫ້ເບິ່ງນີ້ ມັນມີທຸກຢ່າງ ມີຕັ້ງແຕ່ໝໍ້ຫຸງເຂົ້າ ເຂົ້າຕົ້ມ ຂະໜົມ ມາມົງມາມ່າ ມັນກະຊິຂາຍຖືກກວ່າຄົນລາວໜ້ອຍໜຶ່ງ. ໂອ້ ໄປໃສນີ້? ເຫັນບໍ່ ພໍ່ແມ່ພີ່ນ້ອງ ນີ້ມັນຊິຂາຍເບິດ ປຸຍອີ່ຫຍັງມັນກະຂາຍ ຂາຍທຸກຢ່າງເນາະ ຫວຽດມັນຂາຍທຸກຢ່າງເນາະ ຂາຍເບິດທຸກຢ່າງ. ທາງກະເຂົາເຮັດຍັງບໍ່ເລິກດອກ ພໍ່ແມ່ພີ່ນ້ອງ ເພາະວ່າເງິນບໍ່ພໍ ຂ້າງໃນມັນຍັງເປັນໜອງນ້ຳ ເຂົາເຮັດໄດ້ແຕ່ທາງຂ້າງນອກນີ້ແຫຼະ. ເຫັນບໍ່ນີ້ ຮ້ານສ້ອມມັນກະມີເດ້ ຫວຽດ ເຫັນບໍ່ ມັນສ້ອມລົດຈັກລົດຫຍັງໃຫ້ຄົນລາວ ຄົນລາວເພິ່ນກະສູ້ມັນບໍ່ໄດ້ ມັນເອົາມາແຍ່ງມາຂາຍທຸກຢ່າງເລີຍ. ເຈົ້າຊິສູ້ຫວຽດໄດ້ບໍ່? ຕົ້ນທຶນເຈົ້າບໍ່ສູງເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະຝົນຕົກຊິຄຶ້ມໆ ພໍ່ແມ່ພີ່ນ້ອງເອີຍ ກະເລີຍຍ່າງຫຼິ້ນນະ. ອາກາດມັນດີໆ ມື້ນີ້ນະ ອາກາດດີເນາະ. ນີ້ຄືໝູ່ບ້ານບ່າວພອນເດີ ກະຊິງຽບໆເດີ ພໍ່ແມ່ພີ່ນ້ອງເອີຍ ເພາະວ່າຊ່ວງນີ້ມັນເປັນຊ່ວງທີ່ຄົນອອກໄຮ່ອອກນານະເນາະ ຄົນອອກໄຮ່ອອກນາ ຫວ່ານກົງຫວ່ານກ້າ ແລ້ວກະເດັກນ້ອຍທຸກວັນນີ້ມັນບໍ່ຄືສະໄໝແຕ່ກ່ອນເນາະ ມັນບໍ່ຄືສະໄໝແຕ່ກ່ອນ ເພາະວ່າສະໄໝແຕ່ກ່ອນນີ້ເດັກນ້ອຍມັນບໍ່ຄືດຽວນີ້ເນາະ ດຽວນີ້ມັນເດັກນ້ອຍມັນ ໄປໄທ ແລ້ວກໍຫຼິ້ນໂທລະສັບຫຼາຍ ມັນກໍເລີຍບໍ່ວຸ້ນຄືແຕ່ກ່ອນ. ແຕ່ກ່ອນນີ້ເດັກນ້ອງເດັກນ້ອຍໃນໝູ່ບ້ານຫຼາຍ ພໍ່ແມ່ພີ່ນ້ອງເອີຍ, ແຕ່ປັດຈຸບັນນີ້ມັນບໍ່ຄືແຕ່ກ່ອນເນາະ. ເພາະວ່າປັດຈຸບັນນີ້ຄົນເຮົາມັນກໍຫຼິ້ນທ່ຽວມັນບໍ່ຄືກັນ. ແຕ່ກ່ອນນີ້ ໂອ້ ເດັກນ້ອຍໃນໝູ່ບ້ານຫຼາຍເດ້ ພໍ່ແມ່ພີ່ນ້ອງເອີຍ. ໂອ້ ໝາກລຳໄຍມື້ນີ້ທຸກຄົນເອີຍ, ປີນີ້ມັນຊິແລ້ງບໍ່ຈັກເນາະ ພໍ່ແມ່ພີ່ນ້ອງເນາະ, ເພາະວ່າໝາກໄມ້ຄືເປັນຫຼາຍແທ້. ປົກກະຕິຖ້າໝາກໄມ້ເປັນຫຼາຍນີ້ ຜົນມັນຢາກແລ້ງເດ້, ປີຕໍ່ໄປມັນຢາກແລ້ງເນາະ. ໝາກມ່ວງກໍເປັນຫຼາຍໆ ພໍ່ແມ່ພີ່ນ້ອງເອີຍ ມື້ນີ້. ໝາກມ່ວງ ມີແຕ່ໝາກມ່ວງ ໝາກມ່ວງແຕ່ລະກົກແຕ່ລະຕົ້ນນີ້ເຕັມຢູ່ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ພີ່ນ້ອງ ເຮືອນສອງສາມຊັ້ນນີ້ຢູ່ລາວນີ້ ມີແຕ່ລູກເຕົ້ານີ້ຢູ່ໄທເບິດເດ້ ພໍ່ແມ່ພີ່ນ້ອງເອີຍ. ເຮືອນສອງສາມຊັ້ນນີ້ຢູ່ປະເທດລາວນີ້ ນີ້ເຫັນບໍ່ນີ້ ເຮືອນດິນເຮືອນຫຍັງ ມີແຕ່ລູກເຕົ້າຢູ່ໄທເບິດເລີຍ. ເຮັດ ຖ້າຫາທຳບ້ານນີ້ກໍຍາກແຫຼະ. ມີແຕ່ໄປຖົກໄປໄທເບິດແຫຼະ. ໂອ້ ພໍ່ແມ່ພີ່ນ້ອງເນາະ ນີ້ຖະໜົນເຂົາເຮັດເອງເດ້ນີ້ ປະຊາຊົນເຮັດເອງເດ້ນີ້ ກໍງາມຢູ່ເນາະ ພໍ່ແມ່ພີ່ນ້ອງ. ໂອ້ ແຕ່ເກົ່າມັນເປັນຫຼຸມເປັນຫຍັງ ເພາະວ່າເຮົາເຮັດເອງເຮັດຫຍັງມັນກໍງາມ ມັນກໍຄັກຢູ່. ແຕ່ວ່າບໍ່ແມ່ນຖະໜົນລາດຢາງ ພໍ່ແມ່ພີ່ນ້ອງ ເປັນປູນປະສົມເອງ. ບາງໝ່ອງກໍມັນກໍແຕກເດ້ ເພາະວ່າປະສົມເອງມັນກໍເຮັດແບບມາດຕະຖານມັນບໍ່ໄດ້ເນາະ ມາດຕະຖານມັນບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ມາດຕະຖານບໍ່ໄດ້ ມັນກໍເລີຍແບບວ່າ ມັນກໍເລີຍໝ່ອງງາມໝ່ອງຂີ້ລ້າຍ ຍ່າງແລ່ນ. ນີ້ເຫັນບໍ່ ຮ້ານຄ້າໃຫຍ່ໆເຂົາເຮັດ ອໍ ຮ້ານຄ້າໃຫຍ່ໆປິດໝົດ ພໍ່ແມ່ພີ່ນ້ອງເອີຍ ຮ້ານຄ້າໃຫຍ່ໆນະ ເຂົາປິດໝົດເລີຍ. ນີ້ຄືໝ່ອງຂອງການປົກຄອງຂອງທະຫານເພິ່ນເຮັດນີ້. ບ່າວພອນກໍຊິຖ່າຍແບບໂລບໆແດ່ ພໍ່ແມ່ພີ່ນ້ອງເນາະ ຍ່າງຕາມທາງ ຍ່າງຫຼິ້ນໄປເລື້ອຍໆ. ໂອ້ ຮ້ານຄ້າຊາວຂາຍ ພໍ່ແມ່ພີ່ນ້ອງ ປິດໝົດເລີຍ. ໃນບ້ານນີ້ມີບໍ່ກີ່ຮ້ານຊ້ຳ. ຂາຍນ້ຳໝົກນ້ຳມັນ ພໍ່ແມ່ພີ່ນ້ອງເອີຍ ຂາຍຫຍັງກໍມັນກໍບໍ່ຢາກມີຄົນຊື້ແຫຼະ ເພາະວ່າເຂົາໄປເຂົ້າຮ້ານຫວຽດໝົດເລີຍເນາະ ເຂົາໄປເຂົ້າຮ້ານຫວຽດໝົດເລີຍເນາະ ພໍ່ແມ່ພີ່ນ້ອງ. ຂະໜາດຮ້ານສ້ອມແປງກໍຍັງສູ້ຫວຽດບໍ່ໄດ້ແລ້ວນີ້. ນີ້ບ່າວພອນໃຫ້ເບິ່ງນີ້ ຮ້ານສ້ອມແປງນີ້ ຮ້ານສ້ອມແປງນີ້ ນີ້ຮ້ານສ້ອມແປງນີ້ ເຂົາປິດແລ້ວນີ້. ໂອ້ ຫວຽດມັນແຍ່ງໝົດແລ້ວເນາະ ທຸກຄົນເນາະ. ເຈົ້າຊິເອົາຫຍັງໄປສູ້ເນາະ ເງິນເຈົ້າບໍ່ຫຼາຍຄືຫວຽດເດ້. ນີ້ແຫຼະພໍ່ແມ່ພີ່ນ້ອງເອີຍນະ ບ່າວພອນກໍຖ່າຍໃຫ້ເບິ່ງເນາະ ນີ້ ຖ່າຍໃຫ້ເບິ່ງພໍ່ແມ່ພີ່ນ້ອງເອີຍ. ນີ້ວິວບ້ານບ່າວພອນເນາະ ມັນຊິງຽບໆ ພໍ່ແມ່ພີ່ນ້ອງ ມັນເປັນຍາມຝົນນະ. ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ບ່າວພອນຂໍຈົບໄປພຽງເທົ່ານີ້ເດີ. ເຂົ້າມາກົດໄລກົດແຊບ່າວພອນອີກແລ້ວທຸກຄົນ.